ເລາະຊົມບັນຍາກາດຍາມເຊົ້າໆ ຢູ່ທີ່ວັດປ່າສະຫວັນລະມະນີຍາຣາມ ບ້ານແກ້ງຫີນສູງ ນະຄອນໄກສອນ ແຂວງສະຫວັນນະເຂດ. ຊ່ວງນີ້ກໍເປັນຊ່ວງລະດູຝົນ, ຕົ້ນໃບຫຍ້າກໍຈະຂຽວອຸ້ມຊຸ່ມ, ກໍຈະເຮັດໃຫ້ທຸກຕົ້ນໄດ້ຮັບຄວາມສົດຊື່ນ, ເບັ່ງບານ, ເຕີບໃຫຍ່ໄດ້ໄວ, ຂະຫຍາຍ. ຫຼາຍຕົ້ນທີ່ປູກລຽງຢາຍກັນໄປ, ຕົ້ນກິນໝາກ, ຕົ້ນໃຫ້ຮົ່ມ, ຕົ້ນໂພ, ຕົ້ນໄຮກໍມີ. ຕົ້ນເຫຼົ່ານີ້ປູກໄດ້ປະມານ 2 ປີປາຍ ກໍຈະມີການຂະຫຍາຍເຕີບໂຕໃຫຍ່ໄປຕາມຊ່ວງເວລາຂອງປີ, ອາໄສຝົນເປັນຫຼັກ. ເມື່ອມັນໃຫຍ່ມັນກໍຈະມີເງົາ ມີຮົ່ມ ມີລົມ. ຊີວິດຂອງຄົນເຮົາກໍຕ້ອງຕິດໄປຕາມທຳມະຊາດ, ຢູ່ກັບທຳມະຊາດ, ເຮັດໃຫ້ຊີວິດໄດ້ຮັບຄວາມເບີກບານແຈ່ມໃສໄປຕາມກັບສາຍລົມທຳມະຊາດ. ເຊິ່ງຕົ້ນໂພນີ້ກໍເປັນຕົ້ນສີມະຫາໂພໂດຍສະເພາະ. ປູກໄດ້ປະມານ 2 ປີປາຍ ມີຕົ້ນໜຶ່ງໃຫຍ່ກວ່າໝູ່, ນີ້ກະພໍ່ອອກໄກ່ໄດ້ມີຈິດໃຈເມດຕາ ປ່ອຍປາສອງຖົງຢູ່ທີ່ໜອງສະວັດປ່າສະຫວັນລະມະນີຍາຣາມ. ຖ້າຈະເວົ້າແລ້ວ ໜອງນີ້ກະໄດ້ມີປາຫຼາຍພັນໂຕ ຊື້ປ່ອຍ, ມີຍາດໂຍມເພິ່ນມາປ່ອຍຫຼາຍ ຫຼາຍປາ ຫຼາຍຊະນິດ ນານາພັນ ປາຄໍ່ ປາດຸກ ແລ້ວກໍຫຼາຍ ຫຼາຍພັນ. ໜອງສະກໍເປັນໜອງທີ່ເລິກພໍສົມຄວນ 3 ແມັດ ກວ້າງ 25 ແມັດ ບາງບ່ອນ 30 ແຕ່ວ່າຍາວ 80 ແມັດ. ນີ້ກໍທຳບຸນທຳກຸສົນປ່ອຍປາຍາມເຊົ້າ ເຮັດໃຫ້ຊີວິດມີຄວາມສຸກ ເບີກບານແຈ່ມໃສ ບໍ່ເຈັບບໍ່ໄຂ້ ເພາະອານິສົງຂອງການປ່ອຍປາ ກໍຍ່ອມເຮັດໃຫ້ສຸຂະພາບຊີວິດມີຄວາມສຸກເບີກບານຕໍ່ໄປ.